ສາມໜຸ່ມໄທລາວໜີຕາຍ, ຕຳຫຼວດໄທຈັບຄາຫຼັງຄາຊາຍແດນ ຫຼັງຈາກລອດຈາກຂຸມນະລົກແກ້ງຄໍເຊັນເຕີໃນກຳປູເຈຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າຈະມານຳສະເໜີຂ່າວດ່ວນທີ່ກ່ຽວຂ້ອງກັບບັນຫາການຫຼອກລວງໄປເຮັດວຽກໃນຕ່າງປະເທດ, ໂດຍສະເພາະກໍແມ່ນໄປເຮັດວຽກຢູ່ໃນປະເທດກຳປູເຈຍ. ເຊິ່ງວ່າຕໍ່ກັບຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ທີ່ວ່າຕຳຫຼວດໄທມີການຈັບກຸມສາມໜຸ່ມໄທລາວ ທີ່ຫຼົບໜີຈາກແກ້ງຄໍເຊັນເຕີໃນກຳປູເຈຍ ຄາຫຼັງຄາຊາຍແດນ. ເຊິ່ງຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເວັບໄຊຂ່າວແນວໜ້າທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືເຈົ້າໜ້າທີ່ທະຫານຜ່ານກອງກຳລັງບູລະພາສາມາດຈັບກຸມຜູ້ລັກລອບເຂົ້າເມືອງແບບຜິດກົດໝາຍໄດ້ສາມຄົນ ຢູ່ທີ່ບໍລິເວນບ້ານຄອງລຶກ ອຳເພີອະລັນຍະປະເທດ ຈັງຫວັດສະແກ້ວ. ເຊິ່ງວ່າການຈັບກຸມໃນຄັ້ງນີ້ເກີດຂຶ້ນໃນເມື່ອວັນທີ 24 ຕຸລາ 2025 ທີ່ຜ່ານມາ, ຂະນະທີ່ບຸກຄົນທັງສາມພະຍາຍາມປີນຫຼັງຄາຕະຫຼາດເພື່ອລັກລອບຂ້າມມາຈາກຝັ່ງກຳປູເຈຍເຂົ້າມາໃນປະເທດໄທ. ແລະ ຈຸດທີ່ສຳຄັນຂອງຂ່າວນີ້ກໍຄືວ່າມີຄົນລາວຮ່ວມຢູ່ກັບຜູ້ເຄາະຮ້າຍ. ສິ່ງທີ່ໜ້າເປັນຫ່ວງກໍຄືໃນຈຳນວນຜູ້ຖືກຈັບກຸມທັງສາມຄົນນີ້ ມີສອງຄົນເປັນຄົນໄທ ແລະ ໜຶ່ງຄົນເປັນຄົນລາວ. ທັງສາມໄດ້ໃຫ້ການວ່າພວກເຂົາແມ່ນຜູ້ເຄາະຮ້າຍຖືກຫຼອກລວງໄປເຮັດວຽກໃນແຂວງກັນດານ ປະເທດກຳປູເຈຍ ໂດຍການຊັກຊວນຜ່ານເຟສບຸກດ້ວຍຂໍ້ສະເໜີລາຍໄດ້ທີ່ສູງ. ເຊິ່ງເມື່ອໄປເຖິງສະຖານທີ່ເຮັດວຽກ, ພວກເຂົາກໍຖືກຍຶດໂທລະສັບມືຖື ແລະ ເອກະສານປະຈຳຕົວທັນທີ. ເຊິ່ງວ່າພວກເຂົາຖືກບັງຄັບໃຫ້ຝຶກຄອມພິວເຕີເພື່ອເຂົ້າສູ່ຂະບວນການຂອງແກ້ງຄໍເຊັນເຕີ. ແຕ່ເນື່ອງຈາກການເຮັດວຽກບໍ່ໄດ້ຕາມເປົ້າໝາຍ, ພວກເຂົາຈຶ່ງຖືກທຳຮ້າຍຮ່າງກາຍ. ສ່ວນຄົນໄທສອງຄົນຍັງຖືກບັງຄັບໃຫ້ເປີດບັນຊີທະນາຄານ ເພື່ອນຳໄປເຮັດເປັນບັນຊີມ້າອີກດ້ວຍ. ຕໍ່ມາທັງສາມຄົນກໍຖືກສົ່ງໄປເຮັດວຽກເປັນພະນັກງານເສີບຢູ່ຮ້ານອາຫານແຫ່ງໜຶ່ງ, ເຊິ່ງເປັນຮ້ານອາຫານໃນເຄືອຂ່າຍຂອງກຸ່ມແກ້ງດັ່ງກ່າວ. ແລະ ການເຮັດວຽກທີ່ໜ້າອັບອາຍດັ່ງກ່າວໄດ້ສິ້ນສຸດລົງຫຼັງຈາກວັນທີ 22 ຕຸລາ ໄດ້ມີການກວາດລ້າງຂະບວນແກ້ງຄໍເຊັນເຕີຄັ້ງໃຫຍ່ໃນແຂວງດານການ. ບໍລິສັດ ແລະ ຮ້ານອາຫານທີ່ພວກເຂົາເຮັດວຽກຢູ່ຕ້ອງປິດໂຕລົງ ແລະ ປ່ອຍຕົວພວກເຂົາ. ຕໍ່ມາພວກເຂົາກໍໄດ້ຈ້າງຜູ້ພາທາງດ້ວຍຄ່າຈ້າງ 3,000 ບາດຕໍ່ຄົນ ເພື່ອລັກລອບກັບເຂົ້າປະເທດໄທ ໂດຍການຍ່າງຜ່ານຊ່ອງທາງທຳມະຊາດ ແລະ ປີນຫຼັງຄາຕະຫຼາດຂ້າມຊາຍແດນ, ຈົນສຸດທ້າຍກໍຖືກເຈົ້າໜ້າທີ່ທະຫານຜ່ານຈັບກຸມຕົວໄດ້. ໃນຂະນະນີ້ ບຸກຄົນທັງສາມຄົນ ລວມທັງພົນລະເມືອງລາວ ໄດ້ຖືກສົ່ງຕົວໃຫ້ກັບພະນັກງານສອບສວນ ເພື່ອດຳເນີນຄະດີໃນຂໍ້ຫາລັກລອບເຂົ້າເມືອງໂດຍຜິດກົດໝາຍຕໍ່ໄປ. ເຊິ່ງວ່າເຫດການນີ້ເປັນການຢືນຢັນອີກຄັ້ງເຖິງອັນຕະລາຍຂອງການຕົກເປັນເຫຍື່ອແກ້ງຄໍເຊັນເຕີ ໂດຍຫຼອກລວງໄປເຮັດວຽກແບບຜິດກົດໝາຍໃນຕ່າງປະເທດ. ເຊິ່ງວ່ານີ້ກໍຈະເປັນຂ່າວໃນມື້ນີ້ເນາະ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ. ອັນນີ້ກໍຖືວ່າເປັນຂ່າວທີ່ໜ້າສົນໃຈ ທີ່ວ່າທີມຂ່າວ C2 ໄດ້ຊ່ວຍສອງຜົວເມຍທີ່ເປັນຜູ້ເຄາະຮ້າຍໃຫ້ຫຼຸດພົ້ນອອກຈາກຂຸມນະລົກສະແກມເມີ ຢູ່ກົງກັນຂ້າມກັບອຳເພີຊຽງແສນໃນກາງເດິກ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈ Top Notch News ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືໃນເວລາ 5 ໂມງ 30 ນາທີ ຂອງວັນທີ 23 ຕຸລາ 2025 ທີ່ຜ່ານມາ, ທ່ານ ສຸລະຊາດ ຜິວແດງ ອາສາສະໝັກມູນນິທິ IMF ພ້ອມທີມຂ່າວ C2 ໄທລັດ ໄດ້ໄປຮັບເອົາທ້າວ ສົມ ນາມສົມມຸດ ອາຍຸ 23 ປີ ແລະ ນາງ ສີ ອາຍຸ 26 ປີ ເປັນຊາວຊຽງລາຍ ທີ່ໜ້າດ່ານ ຕມ ຕຳຫຼວດກວດຄົນເຂົ້າເມືອງອອກເມືອງໄທລາວ ຢູ່ບໍລິເວນສາມຫຼ່ຽມທອງຄຳ ອຳເພີຊຽງແສນ ຫຼັງຈາກທີ່ຖືກສະແກມເມີຫຼອກຂ້າມໄປລາວ ກົງກັນຂ້າມກັບອຳເພີຊຽງແສນ. ເມື່ອເຫັນວ່າເປັນອັນຕະລາຍຈຶ່ງຂໍໃຫ້ພາກັບປະເທດໄທ, ແຕ່ກໍຖືກສະແກມເມີເອີ້ນໄຖ່ຄ່າຕົວ, ຖ້າບໍ່ຈ່າຍຈະບໍ່ໄດ້ກັບ. ເລີຍເຮັດໃຫ້ທັງສອງຂໍຄວາມຊ່ວຍເຫຼືອຈາກທ່ານ ສຸລະຊາດ ແລະ ທີມຂ່າວ C2 ໄທລັດ ໃຫ້ຊອກຫາທາງຊ່ວຍເຫຼືອ. ຕໍ່ມາເວລາ 2 ໂມງ 30 ນາທີ ຂອງວັນທີ 23 ຕຸລາ 2025 ທັງສອງໄດ້ຫຼົບໜີອອກຈາກຫ້ອງພັກ ຍ່າງຕີນ 3 ກິໂລແມັດ ຈ້າງເຮືອຂ້າມມາຟາກໄທ. ເມື່ອພໍ້ກັບທ່ານ ສຸລະຊາດ ທັງສອງຄົນກໍດີໃຈທີ່ໄດ້ກັບມາໄທອີກຄັ້ງ. ເຊິ່ງທ່ານ ສຸລະຊາດ ໄດ້ຈ່າຍຄ່າເຮືອໃຫ້ທັງສອງ ເພາະບໍ່ມີເງິນຕິດໂຕ. ເຊິ່ງຊາຍຍິງທັງສອງຄົນໄດ້ເລົ່າວ່າ ການເຮັດວຽກຄ້າຂາຍເຄື່ອງອອນລາຍ ຖືກຄົນຮູ້ຈັກໃນບ້ານຊັກຊວນໃຫ້ເອົາບັນຊີທະນາຄານໄປຮ່ວມລົງທຶນ, ເຊິ່ງບໍ່ຮູ້ວ່າເປັນການຫຼອກລວງໃຫ້ໄປເຊົ່າບັນຊີມ້າ ຫຼື ບັນຊີປອມນັ້ນເອງ. ເຊິ່ງວ່າຕົນເອງມີບັນຊີຢູ່ສອງບັນຊີ, ແຟນໜຸ່ມມີສາມບັນຊີ, ລວມກັນຫ້າບັນຊີ. ຫົວໜ້າກຸ່ມຝັ່ງໄທສະເໜີເງິນໃຫ້ 30,000 ບາດ ຂ້າມມາຝັ່ງລາວ, ສະແກນໃບໜ້າແລ້ວກໍໃຫ້ກັບທັນທີ. ຫຼັງຈາກທັງສອງຄົນຮອດລາວ ກໍຖືກຍຶດປຶ້ມບັນຊີ ແລະ ບັດ ATM ໄປ 2 ວັນ, ເຊິ່ງຂະບວນການເປັນຄົນລາວ, ມີບອດເປັນຄົນຈີນໄດ້ມາບອກວ່າ ບັນຊີໃຊ້ບໍ່ໄດ້ ຈຶ່ງຂໍກັບປະເທດໄທ. ແຕ່ຂະບວນການບໍ່ຍອມ ແລະ ກໍໄດ້ເອີ້ນຄ່າຊົດເຊີຍ 12,000 ບາດ. ຍ້ອນຄວາມຢ້ານກົວວ່າຈະຖືກຂາຍຕໍ່ ເພາະວ່າມີການຂົ່ມຂູ່ ຈຶ່ງຊອກຫາທາງຫຼົບໜີອອກມາ. ນອກຈາກນີ້, ທີມຂ່າວ C2 ຍັງພົບກັບທ້າວ ເອ ນາມສົມມຸດ ເປັນຜູ້ເສຍຫາຍຖືກຫຼອກລວງໄປເຮັດວຽກເປັນແກ້ງຄອລເຊັນເຕີຢູ່ຝັ່ງລາວ ໃຫ້ກັບແກ້ງຄາສິໂນຄິງໂຣແມນ ຢູ່ກົງກັນຂ້າມກັບອຳເພີຊຽງແສນ ຈັງຫວັດຊຽງລາຍ, ບໍ່ໄກຈາກຈຸດທີ່ສອງຜົວເມຍຖືກຫຼອກໄປເປີດບັນຊີມ້າ. ແລະ ທ້າວ ເອ ກໍຍັງໄດ້ເລົ່າວ່າ ມີໝູ່ຄົນໜຶ່ງຫຼໍ່ລວງໃຫ້ເຂົ້າໄປເຮັດວຽກເທຣດຫຸ້ນ, ແຕ່ພໍຂ້າມໄປຮອດກໍຖືກບັງຄັບໃຫ້ເປັນແກ້ງສະແກມເມີ ຄອລເຊັນເຕີຢູ່ຝັ່ງລາວ, ຢູ່ໃນຫ້ອງນ້ອຍໆ ເທິງຕຶກຫ້າຊັ້ນ ໃກ້ກັບຄິງໂຣແມນ ແລະ ກໍໄດ້ຫຼົບໜີເຂົ້າມາຝັ່ງໄທໃນຈັງຫວະທີ່ຕຳຫຼວດລາວເຂົ້າກວາດລ້າງ. ຫຼັງກັບມາໄທ ກໍກາຍເປັນຜູ້ຖືກຫາເປີດບັນຊີມ້າ ຕ້ອງຂຶ້ນສານຫຼາຍຄະດີ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າມີຄົນໄທສອງຄົນຖືກຕົວະມາເປັນສະແກມເມີຢູ່ຝັ່ງລາວ, ຢູ່ຝັ່ງລາວ ຢູ່ກົງກັນຂ້າມກັບອຳເພີຊຽງແສນ ຈັງຫວັດຊຽງລາຍ, ນັ້ນກໍຄືເຂດເສດຖະກິດພິເສດສາມຫຼ່ຽມທອງຄຳເນາະ ຄິງໂຣມັນ. ອັນນີ້ຖືວ່າແນ່ນອນເປັນຈຸດສຸມຢູ່ແລ້ວ, ຫຼາຍຄົນກໍໜ້າຈະຮູ້ຈັກຢູ່ບ່ອນນີ້ ແລະ ຫຼາຍຄົນກໍໜ້າຈະເຄີຍເຂົ້າໄປທ່ຽວ ຫຼືວ່າເຄີຍເຂົ້າໄປເຮັດວຽກຫຍັງຕ່າງໆ ຢູ່ໃນສາມຫຼ່ຽມທອງຄຳ. ແນ່ນອນເນາະ ມັນຂຶ້ນຊື່ຢູ່ແລ້ວໃນເລື່ອງຂອງສາມຫຼ່ຽມທອງຄຳ ແລ້ວກໍມີການປາບປາມແກ້ງຄອລເຊັນເຕີໄປຫຼາຍຄັ້ງ, ບໍ່ວ່າຈະເປັນຕຳຫຼວດລາວ ແລ້ວກໍຕຳຫຼວດຈີນ, ຕຳຫຼວດໄທ ທີ່ວ່າໄດ້ມີການລົງໄປກວາດລ້າງແກ້ງສະແກມເມີນີ້ນະເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ, ເຊິ່ງວ່າໃນປັດຈຸບັນນີ້ກໍຖືວ່າຫຼາຍຄົນກໍແຕກໜີໄປຄົນລະທາງ ຫຼັງຈາກທີ່ຕຳຫຼວດໄດ້ລົງກວດຫັ້ນນະເນາະ, ວ່າຈະເປັນຄົນຈີນ, ຄົນລາວ, ຄົນໄທນະ ກໍແຕກໄປຄົນລະບ່ອນ, ຄົນລະທິດ, ຄົນລະທາງ. ອັນນີ້ກໍຖືວ່າເປັນເລື່ອງທີ່ດີທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບເອົາມາຝາກທ່ານຜູ້ຊົມຕື່ມ. ແລະ ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.